ສປປ ລາວ ມອບເງິນຊ່ວຍເຫຼືອໄພນ້ຳຖ້ວມຢູ່ພາກໃຕ້ຂອງປະເທດໄທ ຈຳນວນລວມຄື 200,000 ໂດລາສະຫະລັດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບການຊ່ວຍເຫຼືອຂອງ ສປປ ລາວ ໃຫ້ກັບປະເທດໄທ ທີ່ວ່າເກີດໄພພິບັດນ້ຳຖ້ວມຢູ່ພາກໃຕ້ຂອງລາຊະອານາຈັກໄທ, ເຊິ່ງມູນຄ່າລວມທີ່ວ່າມີການຊ່ວຍເຫຼືອກໍຄື 200,000 ໂດລາສະຫະລັດ. ເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ວັນທີ 15 ທັນວາ ປີ 2025 ທີ່ກະຊວງການຕ່າງປະເທດ, ທ່ານນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບທ່ານນາງ ຈີລາຊະຍາ ພີລະນົນ ອຸປະທູດຊົ່ວຄາວແຫ່ງລາຊະອານາຈັກໄທປະຈຳ ສປປ ລາວ. ທ່ານຮອງລັດຖະມົນຕີ ຟອງສະໝຸດ ອັນລາວັນ ໄດ້ສະແດງຄວາມຍິນດີຕ້ອນຮັບທ່ານອຸປະທູດ ແລະ ຄະນະ, ພ້ອມທັງໄດ້ສະແດງຄວາມເຫັນອົກເຫັນໃຈຢ່າງສຸດຊຶ້ງຕໍ່ກັບອຸທົກກະໄພນ້ຳຖ້ວມຢູ່ເກົ້າແຂວງພາກໃຕ້ຂອງລາຊະອານາຈັກໄທໃນທ້າຍເດືອນພະຈິກປີ 2025 ທີ່ຜ່ານມາ, ເຊິ່ງໄດ້ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ກັບຊີວິດ ແລະ ກະຊັບສິນຂອງປະຊາຊົນຢ່າງເປັນວົງກວ້າງ. ຕໍ່ການສູນເສຍດັ່ງກ່າວ, ສປປ ລາວ ໃນຖານະເພື່ອນບ້ານໃກ້ຄຽງທີ່ມີຄວາມຜູກພັນທາງດ້ານຍາດພີ່ນ້ອງ ແລະ ກະຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ, ລັດຖະບານ ແລະ ປະຊາຊົນແຫ່ງ ສປປ ລາວ ຈຶ່ງໄດ້ປະກອບສ່ວນຊ່ວຍເຫຼືອຈຳນວນເງິນທັງໝົດແມ່ນ 200,000 ໂດລາສະຫະລັດ ໃຫ້ແກ່ລັດຖະບານແຫ່ງລາຊະອານາຈັກໄທ, ໂດຍສະເພາະຄອບຄົວຜູ້ທີ່ວ່າໄດ້ຮັບຜົນກະທົບຕໍ່ກັບເຫດການອຸທົກກະໄພໃນຄັ້ງນີ້. ຕາງໜ້າຝ່າຍລາວມອບເງິນຈຳນວນດັ່ງກ່າວ ໂດຍທ່ານ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ ແລະ ຕາງໜ້າຝ່າຍໄທ ໂດຍທ່ານນາງ ຈີລາຊະຍາ ພີລະນົນ ອຸປະທູດຊົ່ວຄາວແຫ່ງລາຊະອານາຈັກໄທປະຈຳ ສປປ ລາວ. ນອກຈາກນີ້, ການນຳຂອງ ສປປ ລາວ ກໍໄດ້ສົ່ງສານສະແດງຄວາມເຫັນໃຈເຖິງການນຳຂອງລາຊະອານາຈັກໄທໃນສາມລະດັບ. ສອງຝ່າຍຍັງໄດ້ປຶກສາຫາລືກ່ຽວກັບພິທີເປີດນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ແລະ ບຶງການ ຢ່າງເປັນທາງການໃນວັນທີ 25 ທັນວາ ປີ 2025 ນີ້, ເຊິ່ງວ່າເປັນໜຶ່ງໃນໂຄງການຮ່ວມມືທີ່ມີສັນຍະລັກແຫ່ງມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງປະເທດ, ກໍຄືການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນທາງການທູດລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ ຄົບຮອບ 75 ປີ ໃນເດືອນທັນວາ ປີ 2025. ທັງປະກອບສ່ວນຊ່ວຍອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ຂອງປະຊາຊົນ ແລະ ການເຊື່ອມໂຍງເຊື່ອມຈອດລະຫວ່າງສອງປະເທດເຂົ້າພາກພື້ນ. ຕາມແລວເສດຖະກິດຕາເວັນອອກຕາເວັນຕົກ ກໍຄືການຄົມມະນາຄົມຂົນສົ່ງ, ການຄ້າ, ການທ່ອງທ່ຽວ ລະຫວ່າງສອງປະເທດມີຄວາມສະດວກ ແລະ ວ່ອງໄວຍິ່ງຂຶ້ນ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ ລາວ ແລະ ໄທ. ໃນຂະນະດຽວກັນ, ທ່ານນາງ ຈີລາຊະຍາ ພີລະນົນ ກໍໄດ້ສະແດງຄວາມຂອບໃຈຢ່າງຍິ່ງຕໍ່ກັບລັດຖະບານ ແລະ ປະຊາຊົນທີ່ໄດ້ປະກອບສ່ວນຊ່ວຍເຫຼືອ ແລະ ນຳໃຊ້ເງິນຈຳນວນດັ່ງກ່າວໃຫ້ເກີດປະໂຫຍດສູງສຸດແກ່ຜູ້ທີ່ວ່າປະສົບເຄາະຮ້າຍໃນເຫດອຸທົກກະໄພຄັ້ງນີ້ ເພື່ອຟື້ນຟູຈິດໃຈ ແລະ ກະຊີວິດການເປັນຢູ່ຂອງເຂົາເຈົ້າໃຫ້ກັບຄືນມາສູ່ສະພາບປົກກະຕິໂດຍໄວ. ອັນນີ້ຄືການຊ່ວຍເຫຼືອລະຫວ່າງ ສປປ ລາວ ແລະ ໄທເນາະ, ກໍຄືມີການຊ່ວຍເຫຼືອເລື່ອງຂອງອຸທົກກະໄພນ້ຳຖ້ວມທີ່ວ່າເກີດຂຶ້ນຢູ່ທາງພາກໃຕ້ຂອງໄທໃນຊ່ວງທີ່ຜ່ານມາ, ເຊິ່ງຫຼາຍຄົນໜ້າຈະໄດ້ເຫັນຂ່າວ ກໍຄືຄ່ອນຂ້າງທີ່ຈະໜັກໜ່ວງພໍສົມຄວນເນາະ, ກໍເລີຍວ່າມີການຊ່ວຍເຫຼືອ, ແຕ່ວ່າບ້ານເຮົາເອງກໍຮູ້ເນາະວ່າງົບປະມານເຮົາກໍບໍ່ໄດ້ຫຼາຍປານໃດ, ສະນັ້ນຊ່ວຍໄດ້ພຽງແຕ່ 200,000 ໂດລາສະຫະລັດເທົ່ານັ້ນເນາະ. ນີ້ກະເປັນນ້ຳໃຈຈາກຝັ່ງ ສປປ ລາວ ຂອງພວກເຮົາ. ແລະ ບັດນີ້ເຮົາມາຕໍ່ອີກໜຶ່ງຂ່າວເນາະ, ກໍຄືເລື່ອງຂອງຂົວມິດຕະພາບລາວໄທແຫ່ງທີ 5 ກໍຄືແຂວງບໍລິຄຳໄຊ ແລະ ຈັງຫວັດບຶງການຂອງປະເທດໄທ, ເຊິ່ງວ່າໄດ້ສຳເລັດ 100% ແລະ ກໍມີການເປີດນຳໃຊ້ຢ່າງເປັນທາງການໃນວັນທີ 25 ທັນວາ ປີ 2025 ນີ້. ອັນນີ້ຄືຮູ້ກຳນົດຢ່າງຈະແຈ້ງວ່າຈະເປີດໃນວັນທີ 25 ທັນວາ ປີ 2025. ເຊິ່ງວ່າໃນຂອງຂ່າວເຮົາໄດ້ມາຈາກແຟນເພຈໂທລະໂຄ່ງ. ທ່ານ ວັດທະນາ ພັນດານຸວົງ ໄດ້ລາຍງານໃຫ້ຄະນະຮູ້ວ່າ ໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ເຊິ່ງເຊື່ອມຕໍ່ລະຫວ່າງແຂວງບໍລິຄຳໄຊຂອງ ສປປ ລາວ ກັບຈັງຫວັດບຶງການຂອງລາຊະອານາຈັກໄທ ໄດ້ດຳເນີນການສຳເລັດ 100% ແລະ ກໍໄດ້ມີກຳນົດເປີດນຳໃຊ້ຢ່າງເປັນທາງການໃນວັນທີ 25 ທັນວາ ປີ 2025. ປັດຈຸບັນໂຄງການດັ່ງກ່າວກຳລັງຢູ່ໃນຂັ້ນຕອນຂອງການກະກຽມທົດລອງລະບົບການບໍລິການຕ່າງໆ ເຊັ່ນ ລະບົບເຄື່ອງຂອງສະແກນ ແລະ ກະລະບົບການລົງທະບຽນ ແລະ ການຍື່ນເອກະສານຕ່າງໆ ເພື່ອໃຫ້ການບໍລິການເປັນໄປຢ່າງຮຽບຮ້ອຍ ແລະ ມີປະສິດທິຜົນສູງສຸດ. ສຳລັບຂົວມິດຕະພາບລາວໄທແຫ່ງທີ 5 ແຂວງບໍລິຄຳໄຊ ກັບຈັງຫວັດບຶງການຂອງປະເທດໄທ ມີຄວາມຍາວທັງໝົດແມ່ນ 1,350 ແມັດ, ເບື້ອງລາວຍາວ 535 ແມັດ, ເບື້ອງໄທຍາວ 815 ແມັດ, ຄວາມກວ້າງແມ່ນ 17.40 ແມັດ. ມີສອງຊ່ອງຈະລາຈອນ ແລະ ກະມີດອນກາງທາງ ແລະ ວກໍມີທາງຄົນຍ່າງສອງເບື້ອງ. ໂຄງສ້າງໄລຍະເທິງບົກເປັນຂົວເບຕົງອັດແຮງ ແລະ ໄລຍະກາງນ້ຳເປັນຂົວແຂວນຂຶງດ້ວຍສາຍກາບທີ່ມີຄວາມຄືບໜ້າໂຄງການ 100%. ການສ້າງສຳເລັດຂົວແຫ່ງນີ້ຈະເປັນອີກໜຶ່ງບາດກ້າວສຳຄັນທີ່ເສີມສ້າງການເຊື່ອມໂຍງດ້ານການຄ້າ, ການຂົນສົ່ງ, ການທ່ອງທ່ຽວ ແລະ ການພັດທະນາເສດຖະກິດສັງຄົມລະຫວ່າງສອງປະເທດໃຫ້ເຕີບໃຫຍ່ ແລະ ກະຍືນຍົງ. ອັນນີ້ກໍຄືເນື້ອໃນຂອງຂ່າວທີ່ເຮົາເກັບມານຳສະເໜີເນາະ, ກໍຄືນັບວ່າເປັນອີກບາດກ້າວໜຶ່ງທີ່ມີການພັດທະນາ ແລະ ກໍເລື່ອງຂອງການເຊື່ອມໂຍງລະຫວ່າງໄທກັບລາວໃຫ້ເຂົ້າໃກ້ກັນຫຼາຍຂຶ້ນ. ຄືມັນມີຜົນດີເນາະ, ເຊິ່ງວ່າມັນມີແຕ່ຜົນດີ ແລະ ກໍມີຜົນສຳເລັດໃນເລື່ອງຂອງການສ້າງຮ່ວມກັນເນາະ ແລ້ວກໍມີຜົນປະໂຫຍດມາສູ່ປະຊາຊົນສອງຊາດຂອງລາວ ແລະ ໄທເນາະ, ເຊິ່ງວ່າມັນມີແຕ່ຜົນດີນັບແຕ່ນີ້ຕໍ່ໄປ ກໍຄືການໄປມາຫາສູ່, ການທ່ອງທ່ຽວ, ການຄ້າຊາຍແດນ ແລະກະອື່ນໆເນາະ ລະຫວ່າງລາວ ແລະ ໄທນີ້ ມັນກໍຈະສະດວກສະບາຍຍິ່ງໆຂຶ້ນເນາະ, ເຊິ່ງວ່າຕົວນີ້ກໍຈະເປັນການເຊື່ອມຈອດສ່ວນທີຫ້າເນາະ, ເຊິ່ງອັນນີ້ກໍຈະເປັນການເຊື່ອມຈອດເຮັດໃຫ້ ສປປ ລາວ ແລະ ໄທນີ້ເຂົ້າໄປໃກ້ກັນຫຼາຍຂຶ້ນ, ການຄ້າ, ການທ່ອງທ່ຽວຕ່າງໆ ກໍຈະໄດ້ເຮັດໃຫ້ການເຊື່ອມຈອດມັນຫຼາຍຂຶ້ນເນາະ, ເຊິ່ງວ່າມັນກໍເຂົ້າໃນເປົ້າໝາຍຂອງ ສປປ ລາວ ຂອງເຮົາ ກໍຄືຈະເປັນແລນລິງເນາະ. ເມື່ອກ່ອນເຮົາເປັນແລນລັອກທີ່ວ່າບໍ່ມີທາງອອກສູ່ທະເລ, ແຕ່ວ່າໃນປັດຈຸບັນເຮົາຈະກາຍເປັນແລນລິງທີ່ມີການເຊື່ອມຈອດລະຫວ່າງ ສປປ ລາວ ແລະ ກໍປະເທດເພື່ອນບ້ານເນາະ ທີ່ຈະເດີນທາງໄປມາຫາສູ່ກັນ. ຫຼັກໆກໍຄືຈະເປັນເສັ້ນທາງລົດໄຟທີ່ເຮັດໃຫ້ເຮົາເຊື່ອມຈອດກັນຫຼາຍຂຶ້ນ ແລະ ກໍລະບົບທາງດ່ວນຕ່າງໆທີ່ກຳລັງເກີດຂຶ້ນໃນ ສປປ ລາວ ຂອງເຮົາໃນປັດຈຸບັນ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.